ຊ່ວງນີ້ອາກາດບ້ານເຮົາມັນກະຮ້ອນ, ການທີ່ເຮົາເລືອກນ້ຳຫອມມາໃຊ້ໃນຕາມສະຖານະການ ມັນກະຂ້ອນຂ້າງຍາກຢູ່, ໂດຍສະເພາະການທີ່ເຮົາເອົານ້ຳຫອມກາງຄືນມາໃຊ້ ມັນເຮັດໃຫ້ເຮົາສຸນ ເຮົາເມົາ, ແທນທີ່ເຮົາຊິໄດ້ຮັບຄຳຊົມ ເຮົາກັບຖືກດ່າຊ້ຳ. ແລະ ເປັນເຫດຜົນທີ່ເຮົາຈະຕ້ອງເລືອກນ້ຳຫອມຕາມສະຖານະການ. ໃຊ້ກາງເວັນ, ເຮົາຕ້ອງໃຊ້ນ້ຳຫອມຕອນກາງເວັນໂດຍສະເພາະ, ເພາະອຸນຫະພູມທີ່ມັນສູງຂຶ້ນ ມັນຈະເຮັດໃຫ້ນ້ຳຫອມຂອງເຮົາກະຈາຍໂຕແຮງຂຶ້ນ, ອາດຈະເຮັດໃຫ້ຄົນອ້ອມຂ້າງຂອງເຮົາວິນຫົວ. ແລະ ມື້ນີ້ກໍຊິມາບອກນ້ຳຫອມສາມກິ່ນສຳລັບອາກາດໜ້າຮ້ອນ. ກໍບໍ່ຮູ້ຊິຮ້ອນອີ່ຫຍັງກະດັກກະດໍ, ອາກາດທາງນອກນີ້ ໂອ້ໂຫ ຕອນສວຍນີ້ ບອກເລີຍແທບຈະເປັນວິນ. ແລະ ນ້ຳຫອມກິ່ນແລກຂອງຄລິບນີ້ກໍຄື Narciso Rodriguez For Her. ກິ່ນ top note ມັນແບບສະອາດສະອາດ, ຄືເຮົາແບບຢູ່ໂຮງແຮມຫ້າດາວ ແລ້ວກໍມີຊ່ອດອກກຸຫຼາບຕັ້ງຢູ່ທາງຂ້າງຫັ້ນ. ເວລາທີ່ກົນແບບເອົາໄປໃຫ້ແບບຄົນອື່ນລອງ, ເຂົາເຈົ້າກໍກັບມາຊື້ ເພາະມັນເປັນກິ່ນທີ່ ໂຫ ສະອາດໂລດ. ຄວາມຕິດທົນກິ່ນນີ້ແບບ ເຮັດໄດ້ແບບ 6-7 ຊົ່ວໂມງ ໄດ້ແບບສະບາຍເລີຍ, performance ລະດັບນີ້. ລາຄາຂວດໃຫຍ່ດຽວນີ້ກໍຢູ່ທີ່ປະມານ 5000 ຕົ້ນໆ ຕາມຫ້າງ, ແລ້ວກໍຫາຊື້ໄດ້ຂ້ອນຂ້າງງ່າຍຢູ່ໂຕນີ້. ເໝາະກັບອາກາດຮ້ອນໆບ້ານເຮົາແນ່ນອນໂຕນີ້ Narciso Rodriguez. ແລະ ກິ່ນຕໍ່ໄປບອກໄດ້ເລີຍວ່າ ກິ່ນ feeling ແບບລູກຄຸນໜູ ແບບອັບຂຶ້ນມາອີກນິດໜຶ່ງຫັ້ນນະ, ໄຮໂຊຂຶ້ນມາອີກນິດໜຶ່ງ. ເວລາໃສ່ໄປວຽກນີ້ບອກເລີຍວ່າຂ້ອນຂ້າງທີ່ຈະເດັ່ນຢູ່, ຂ້ອນຂ້າງຫອມ ແລ້ວກໍກະຈາຍໂຕດີ, performance ອີ່ຫຍັງດີສຳລັບນ້ຳຫອມກາງເວັນ. ແລະ ນ້ຳຫອມກິ່ນນັ້ນກໍຄື Lancôme Idol. ສຳລັບຜູ້ຍິງທີ່ເຄີຍໃຊ້ Jo Malone English Pear Freesia ນີ້ ບອກໄດ້ເລີຍວ່າໂຕນີ້ເປັນ Jo Malone ເວີຊັນຂອງຜູ້ຍິງແບບແທ້ໆເລີຍນີ້. ແລະ ໂນດເດັ່ນໆ ມັນກໍຈະມາແບບກິ່ນກຸຫຼາບ ແລ້ວກໍກິ່ນລູກແພ ແລ້ວກໍມີມັສກີ້ແບບ ໂອ້ໂຫ ມາອີກແລ້ວ. ກິ່ນມັສກີ້ແບບຈະໃຫ້ feeling ທີ່ມັນສະອາດ, ຂ້ອນຂ້າງທີ່ຈະແບບ ເວລາເຮົາໃຊ້ນີ້ ບອກເລີຍວ່າບໍ່ວ່າຊິໄປໃສ ໄປວຽກບໍ ໄປຫຼິ້ນ ຫຼືວ່າໄປຄາເຟອີ່ຫຍັງນີ້ ຂ້ອນຂ້າງທີ່ຈະເດັ່ນ. ມັນຈະໃຫ້ feel ແບບລູກຄຸນໜູ ແລະ ໂຕນີ້ກໍຍັງແບບຂາຍດີເລີຍ, ຄອນເຟີມໄດ້ເລີຍ ແບບມີຄົນມັກໃຊ້ແຮງອັນນີ້. ສຳລັບອາກາດຮ້ອນໆອີ່ຫຍັງແນວນີ້ນີ້ ຄືເຮົາແບບດົມກຸຫຼາບສີບົວຊຸ່ມໆຂອງນ້ຳ ແລ້ວກະຄັນທຽບໃສ່ໂຕ Narciso ໂຕນັ້ນ ເຮົາຈະມີຄວາມໄຮໂຊເປັນຜູ້ໃຫຍ່ຂຶ້ນມານິດໜຶ່ງ, ທຽບໃສ່ໂຕນັ້ນຈະເປັນແບບລຸກທີ່ໜ້າຮັກ ໜ້າຮັກສົດໃສ ຄືໄວແບບ 20 ຕົ້ນໆອີ່ຫຍັງ. ອັນນີ້ຈະອອກມາເປັນ 23 24 ຄືແບບລະດັບກົນແລ້ວຫັ້ນນະ ທີ່ມີຄວາມແບບຢູນິກຂຶ້ນມານິດໜຶ່ງ ແລະ ກໍຍັງໃຫ້ຄວາມແບບໜ້າຮັກຄືເກົ່າຫັ້ນນະ, ບໍ່ໄດ້ແບບຖິ້ມໄປທາງເຊັກຊີເລີຍອີ່ຫຍັງປະມານນັ້ນຫັ້ນນະ. ຖ້າໃຫ້ສີດແມ່ນສາມຫາສີ່ສະເປ ຈະໄດ້ performance ທີ່ດີເລີຍ ແລະ ລາຄາກໍເປັນມິດຢູ່, ຈັບຕ້ອງໄດ້ສະບາຍໆ, ຫາຊື້ໄດ້ງ່າຍພ້ອມ. ແລະ ນ້ຳຫອມອັນດັບໜຶ່ງໃນມື້ນີ້ກໍຈະບອກເລີຍວ່າເປັນ King of Perfume ສຳລັບນ້ຳຫອມສົດຊື່ນໃສ່ກາງເວັນອີ່ຫຍັງ. ຂະໜາດກົນເອງຍັງໃຊ້ແບບ ບໍ່ວ່າຊິໄປໃສ ຖ້າເປັນກາງເວັນກົນກໍຈະເລືອກຫຍິບມາໃຊ້ຕະຫຼອດ. ນ້ຳຫອມກິ່ນນັ້ນກໍຄື Creed Aventus. ບອກເລີຍວ່ານ້ຳຫອມກິ່ນນີ້ນີ້ ເປັນນ້ຳຫອມກິ່ນທີ່ກົນຂ້ອນຂ້າງມັກ ແລະ ລາຄາກໍສູງ, ມັນເຮັດໃຫ້ແບບຄົນທຳມະດາຄົນໜຶ່ງມັນເດັ່ນໄດ້ຫັ້ນນະ. ດ້ວຍ top note ມັນຈະເປັນກິ່ນທີ່ຂ້ອນຂ້າງໄປທາງ fruity ເລີຍ, ມັນຈະກິ່ນໝາກນັດ ມັນຈະຂ້ອນຂ້າງເດັ່ນ ແລ້ວກໍມີຕົ້ນ birch ທີ່ມັນເປັນໄມ້ທີ່ມັນເຮັດໃຫ້ feeling ຄືກິ່ນກະເປົາໜັງ ແລ້ວກໍໂນດມັສກີ້ມາອີກແລ້ວ. ມັນຈະມັກມາພວກນ້ຳຫອມສົດຊື່ນ ສົດຊື່ນສະອາດອີ່ຫຍັງແນວນີ້ນີ້ ມັນຈະຂ້ອນຂ້າງມາຕະຫຼອດ. ເປັນນ້ຳຫອມທີ່ແບບຫຼູ ເຮົາກໍຕ້ອງແບບມີແບບແຕ່ງໂຕອີ່ຫຍັງນິດໜຶ່ງອີ່ຫຍັງຊີ້ນະ, ແຕ່ວ່າມັນຂ້ອນຂ້າງທີ່ຈະບໍ່ຄ່ອຍເລືອກຄົນປານໃດ. ບໍ່ວ່າເຮົາຊິ ໜ້າຕາເຮົາຊິເປັນແນວໃດ ມັນໃຊ້ໄດ້ ເພາະວ່າດ້ວຍຄວາມທີ່ມັນເປັນກິ່ນ fruity fruity ອີ່ຫຍັງແນວນີ້ ມັນຂ້ອນຂ້າງທີ່ຈະໃຊ້ງ່າຍ ແລ້ວກໍທຸກສະຖານະການໄດ້ເລີຍ, ຍົກເວັ້ນຕອນກາງຄືນບໍ່ຕ້ອງສີດເນາະ ເພາະວ່າບໍ່ຄຸ້ມ. ຊ່ວງສົງການນີ້ແບບຄັນເຮົາສີດໄປຫາໝູ່ອີ່ຫຍັງກະຂ້ອນຂ້າງທີ່ຈະເດັ່ນໜ້ອຍໜຶ່ງ ເພາະວ່າຕ້ອງໄດ້ໄປຂໍຕູດໝູ່ຫັ້ນແຫຼະ, ເງິນກະໝົດລະ. ແລ້ວກໍຈົບໄປແລ້ວສຳລັບສາມນ້ຳຫອມທີ່ເຮົາໃຊ້ໄປຫຼິ້ນກາງເວັນ, ບໍ່ວ່າຊິໄປເຮັດວຽກ, ໄປຫຼິ້ນນຳໝູ່, ໄປຫຼິ້ນສົງການບໍອີ່ຫຍັງ, ເພາະວ່າຊ່ວງນີ້ມັນກະຊິໃກ້ເຂົ້າມາປີໃໝ່ແລ້ວ, ກະຂໍໃຫ້ທຸກຄົນແບບມີສຸຂະພາບເຂັ້ມແຂງ, ໄປໃສມາໃສກະມີສະຕິລະມັດລະວັງ. ອວຍພອນໃຫ້ທຸກຄົນແບບເຈີແຕ່ສິ່ງດີໆ ແລະ ຄລິບນີ້ມັນກໍເປັນຄລິບແລກສຳລັບກົນ, ກົນກໍບໍ່ຮູ້ຊ້ຳວ່າມັນຊິອອກມາເປັນແນວໃດ, ມັນຊິມີຄຸນນະພາບບໍ່, ມັນຊິມີແບບ ສຽງມັນຊິໂອເຄບໍ່, ພາບມັນຊິໄດ້ບໍ່ ອີ່ຫຍັງປະມານນີ້ນະ, ເພາະວ່າເຮົາກໍບໍ່ຮູ້ອີ່ຫຍັງ, ເຮົາກໍຕ້ອງໄດ້ລອງກ່ອນຫັ້ນນະ. ມັນກໍຍັງເປັນຊ່ວງທົດລອງກ່ອນ, ກົນກໍເລີຍຕ້ອງແບບວ່າເອົາມາແບບແຄ່ສາມນ້ຳຫອມນີ້ກ່ອນຫັ້ນນະ, ມັນກໍຄ່ອນຂ້າງຍາກຢູ່ສຳລັບການເລີ່ມຕົ້ນຫັ້ນນະ. ກະໃນເມື່ອເຮົາກະຕັດສິນໃຈໄປແລ້ວ ກະຕ້ອງໄດ້ເຮັດມັນ, ກະບໍ່ຮູ້ວ່າມັນຊິເວີກຊິຫຍັງບໍ່ຫັ້ນແຫຼະ. ອົດເບິ່ງມາເຕີບໜຶ່ງຫັ້ນນະ, ດ້ວຍຄວາມທີ່ກົນກະເປັນຄົນທີ່ເວົ້າຕິດໆຂັດໆແດ່ຫັ້ນແຫຼະ, ກະດີໃຈຄືກັນທີ່ເບິ່ງມາຮອດຈົນຈົບຄລິບອີ່ຫຍັງ, ກະຢາກໃຫ້ເປັນກຳລັງໃຈກົນຕໍ່ໄປຫັ້ນແຫຼະ. ກະຍັງຊິມີຄລິບແບບມາໃຊ້ນ້ຳຫອມກິ່ນນີ້ເປັນແນວໃດ ອີ່ຫຍັງປະມານໃດ, ນ້ຳຫອມກິ່ນນີ້ແບບຕິດທົນຢູ່ລະດັບໃດ, ກະຈາຍໂຕດີບໍ່ ອີ່ຫຍັງ, ການໃຊ້ປະລິມານມັນຕ້ອງໃຊ້ສ່ຳໃດ ອີ່ຫຍັງ ໃຫ້ເພີຟໍແມນມັນອອກມາດີຫັ້ນນະ. ເພາະວ່າກົນກະມີນ້ຳຫອມຫຼາຍກິ່ນຢູ່ທີ່ຍັງບໍ່ໄດ້ເອົາມາເວົ້າຫັ້ນນະ. ກະຄລິບນີ້ກະຂໍຈົບພຽງເທົ່ານີ້ກ່ອນ. ບາຍບາຍ.